ສະບາຍດີຕອນເຊົ້າພີ່ນ້ອງ, ມື້ນີ້ງານປານຄັນໄຖນາອີກແລ້ວພີ່ນ້ອງ, ແຕ່ວ່າເປັນປ່ອງສຸດທ້າຍ, ໜ້າຊິເປັນປ່ອງສຸດທ້າຍຂອງປີນີ້, ຂໍໃຫ້ເປັນປ່ອງສຸດທ້າຍ. ມື້ນີ້ເອົາທໍ່ໃສ່ພີ່ນ້ອງ, ເປັນທໍ່ຂະໜາດ 100, ທໍ່ໂຕນີ້ທໍ່ປະມານ 5 ນິ້ວພີ່ນ້ອງ, ທໍ່ 5 ນິ້ວໄປເຮັດທໍ່ອັນໃສ່ຄັນໄຖນາ, ດຽວຊິໄປປານຄັນໄຖນາພີ່ນ້ອງ. ມື້ນີ້ກໍມາຕອນສວຍໆ ມາພ້ອມກັບອາກາດອ້າວໆ ພີ່ນ້ອງ, ອ້າວຄືເຫັດຊິອອກ. ປີນີ້ຍັງບໍ່ໄດ້ກິນເຫັດປວກ. ອ້າວ ຈັ່ງຊີ້ຈັກຊິໄດ້ກິນເຫັດປວກຈັກຮອບ. ໄປພີ່ນ້ອງ ມຸ່ງໜ້າໄປຈຸດທີ່ຄັນໄຖນາຂາດ. ຄືບັ້ງໄຟ 10 ລ້ານ ມາເຮັດບັ້ງໄຟ. ມາເບິ່ງພີ່ນ້ອງ ກ່ອນເຮົາຊິໃສ່ທໍ່ ຂາດ ໄຖນາຂາດ. ຈຸດນີ້ນະຊິໃສ່ທໍ່ພີ່ນ້ອງ, ຊິວາງທໍ່ໃສ່ ໃສ່ຈັ່ງໃດ? ຕ້ອງໃສ່ສູງປະມານນີ້ເນາະ. ພໍດີບໍ່? ປະມານພຸ້ນ. ດຽວເຮົາຖົມໄປຊະກ່ອນ, ຖົມໄປແລ້ວເຮົາຈະເອົາທໍ່ໃສ່. ມື້ນີ້ບໍ່ໄດ້ສຸກໄກພີ່ນ້ອງ, ສຸກໃກ້. ຄັນໄຖນາຜູ້ໃດຂາດ ຄັນໄຖນາຜູ້ໃດໝຸ່ນ ທັກມາໄດ້ພີ່ນ້ອງ, ລາຄາກັນເອງ ຮັບປານຄັນໄຖນາ. ປານດຸຫຼາຍຈົນຊິນແຫຼະ ປານຄັນໄຖນາ. ຢູ່ໄຮ່ລຸ່ມສອງປ່ອງ ຢູ່ນີ້ປ່ອງໜຶ່ງ. ຄັນເຮົາເອົາອັນລົດແທັກເຕີດຸດເຮັດຄັນແທນະ ຄືຈັ່ງຊີ້ນະ, ມັນເປັນຄັນແທນາໃໝ່, ຄັນມັນໄດ້ຂາດ ມັນຊິເຈື່ອນໄປເລື້ອຍໆ, ມັນຍັງບໍ່ແຈບພີ່ນ້ອງ, ເວົ້າເປັນພາສາບ້ານເຮົາກະ ມັນຍັງບໍ່ແຈບ, ຕ້ອງເຮັດໃຫ້ມັນແຈບກ່ອນ. ເພິ່ນເອົາສຽບຈົກມາເນາະ, ສຽບຈົກກໍຢູ່ນຳກັນກັບທໍ່, ເອົາມາໄດ້ແຕ່ທໍ່. ເບິ່ງເຮົາຊິຕັ້ງຈັ່ງໃດ ຈັ່ງຊີ້ບໍ່? ໃຫ້ທາງນີ້ສູງກວ່າທາງນັ້ນ. ຮະ? ທາງໃດສູງກວ່າ? ເດ້ ທາງນ້ຳໄຫຼເຂົ້າ ສູງກວ່າທາງນີ້. ຢ້ານວ່າໃຫ້ເອົາແບບນ້ຳໄຫຼເຂົ້າເຄິ່ງໜຶ່ງ ແລ້ວມັນຄາຢູ່ໃນ. ເຈົ້າເປັ່ງນ້ຳແນວໃດຊະ? ເປັ່ງນ້ຳໃຫ້ທາງນ້ຳໄຫຼລົງສູງກວ່າບໍ່? ສົບມືໜ້ອຍເນາະ. ເອົາພໍດີສ່ຳກັນ. ປະມານນີ້ເນາະ, ເອົາປະມານນີ້, ຕ່ຳປະມານນີ້. ພໍແລ້ວບອກວ່າເອົາໂລມາແຈບໆ ສ້າງມາສັ້ນໆ. ເອົາຢູ່ຫັ້ນບໍ່ ອ້າຍດິນ? ມື້ນີ້ບໍ່ຍາກຄືມື້ກ່ອນ ແປັບດຽວແລ້ວ ແປັບດຽວກໍເຫິງເຕີບ. ປິດທ້າຍດ້ວຍການປູກຫຍ້າ. ຮ້ອຍ ກິນເຂົ້າທ່ຽງ. ໄປ ເອົາຖົງມານະ. ປ້າ ມັນຄືໜຽວແທ້. ມື້ນີ້ອາຫານທ່ຽງພີ່ນ້ອງ ນຳສະເໜີເມນູລາບປາຕອງ ລາບປາຕອງ. ຄົນເຮັດກະຄົນເກົ່າຄົນເດີມພີ່ນ້ອງເອີຍ ເມຍຄົນເກົ່າຄົນເດີມ ແຊບຄືເກົ່າ ຄົນເກົ່າເຮັດສູ່ກິນ. ມື້ກ່ອນຝົນຕົກຈາກໆຢູ່ ມາມື້ນີ້ກະແດດອີກແລ້ວພີ່ນ້ອງ. ຕົກກະບໍ່ແຮງປານໃດ ຖືວ່າແລ້ງຕໍ່ເນື່ອງເລີຍບ້ານເຮົາ ແລ້ງແລ້ວແລ້ງອີກ ແລ້ງເລື້ອຍໆໄປ. ເຂົາວ່າກິນເຂົ້າ ກິນສົ້ມກ່ອນເຂົ້ານຳ. ຜິດບໍ່? ເຈັບທ້ອງ. ທ້ອງບໍ່? ບໍ່ທັນໄດ້ເຈັບຊ້ຳພີ່ນ້ອງເອີຍ ທ້ອງຂ້ອຍກາແຂ. ມາມື້ນີ້ ຫຼັງຖຽງນາສວຍງາມພີ່ນ້ອງເອີຍ ບໍ່ຮົ່ວໃສ່ຫົວແລ້ວບັດນີ້. ຂ້າງທາງນັ້ນກໍແລ້ວແລ້ວ ບໍ່ມີໝ່ອງໃດຮົ່ວໃສ່ຫົວບັດນີ້. ລອຍຖ້າກິນເບິ່ງເດີ ເອື້ອຍເຮັດລາບປາສູ່ກິນ. ແຊບຢູ່ບໍ່? ຮະ? ແຊບຢູ່ບໍ່? ວ້າ ເຮັດກິນມາແຕ່ນີ້ ຈົນອະລອຍໃຫຍ່ເປັນຜູ້ສາວ. ຍັງຕິດໜີ້ຕຳ ອັນ ຫວ່ານຖົ່ວເຫຼືອງອ້າຍເດີ ຫວ່ານຖົ່ວດຳອ້າຍ. ຄັນໝານແລ້ວລ້ຽງຫວ່ານແດ່ເດີ. ລ້ຽງແນ່ນອນ. ຮະ? ລ້ຽງແນ່ນອນ. ໄວ້ກໍຮູ້ວ່າຄັນເຮົາໄດ້ຊື້ເຫຼັກນະ ຊື້ຮູເທົ່າໃດນະ? ຮູລະ 5 ບາດ. ຮູລະ 10 ບາດ. ຄັນຖືກກໍ 800,000. ເກືອບ 20 ບາດ. ບໍ່ນະ ບໍ່ນະ ເຂົາວ່າຊື້ໄວ້. ມີຄວາມຄິດຢາກຊື້. ຄິດຮອດຜູ້ບ່າວແລ້ວກໍຊື້ເລກ. ມັນເປັນໄປບໍ່ໄດ້. ເອົາໄວ້ກັນຜູ້ບ່າວພາຊ່ວຍ. ຫາໄລ່ນົກກະຈາບກ່ອນເດີ. ນົກກະຈາບທ່ຽວແຕ່ມາກິນກ້າພີ່ນ້ອງເອີຍ ເປັນຝູງເປັນຝູງ. ເຮົາຍ່າງມາຈັ່ງຊີ້ມັນກໍບໍ່ໄດ້ຢ້ານເດ້ ມັນກໍກິນໃຫ້ເບິ່ງຕໍ່ໜ້າເລີຍ ບັກຫຼາຍໆ. ແຕ່ວ່າມັນບິນໄປເບິດແລ້ວ ເຮົາຍ່າງມາແລ້ວມັນແຕກໄປ. ທາງນີ້ກໍເປັນນົກກະປີດນ້ອຍ ມາກິນຂະໜາດເລີຍ ແບບເປັນຕາມັນຊິບໍ່ໄດ້ດຳພຸ້ນແຫຼະ. ແຕ່ຫຼາຍຄົນກໍວ່າກິນກໍບໍ່ເບິດດອກ ບໍ່ເບິດດອກ ແຕ່ວ່າເຮົາເຫັນນົກມັນຫຼາຍແຮງຫັ້ນນະ ເຮົາຄິດວ່າໜ້າຈະເບິດໄປຫຼາຍເຕີບ ບໍ່ຕ່ຳກວ່າເຄິ່ງໜຶ່ງດອກ. ມັນລົງຝູງລະ 100 ຝູງໜຶ່ງເປັນ 100 ໂຕ. ຜັກກິນກັບລາບປາກັບໜໍ່ຂ່າ. ຜູ້ໃດໄດ້ປາຕອງ? ຕະຫຼາດ. ຕະຫຼາດໄດ້. ແມ່ນວ່າ ຢູ່ຕະຫຼາດ ຈະໄປງົມເອົາ. ຄືເງິນໄປເຄິ່ງໜຶ່ງກໍໄດ້ນະ ໃນຂວດຕົງນີ້ນີ້. ເອົາລົງເປັນຄົກມັນເປັນໄງ? ບໍ່ເດ້. ສາມຕອນ ພໍ່ແມ່ລູກ. ມັນຈະເອົາຫຍັງໄປໃຫ້ມັນລຸກມາ ມັນເຫັນບັ້ງໄຟມັນບໍ່? ໃຜ? ຄຳນ້ອຍມາເຮັດບັ້ງໄຟ. ຄຳນ້ອຍຢູ່ໃນນັ້ນ. ເອົາອັນນີ້ຕິບເຂົ້າມາ ເຂົ້າເພິ່ນວ່າ ອັນນີ້ວ່າຕິບເຂົ້າ ຕຳບັກຫຸ່ງອີກແລ້ວ. ລືມອັນແດງ. ຕຳທຸກມື້. ໂອ້ໂຫ ແນວແຊບ ກິນຄູ່ມື້ກໍແຊບຄູ່ມື້. ລ້າງມືບໍ່? ທາງນີ້ມືດນັ້ນລະເນາະ. ຂອງຫຍັງ? ເອົາ ຮອດເວລາກິນເຂົ້າ ບ່າຍໂມງພີ່ນ້ອງ. ທີມງານນີ້ໄປຫຍັງມື້ແລງ ໄປສອນບໍ່? ໄປສອນຈະວ່າໝານໄປຈັກ. ຊິໄປສອນ ຊິໄປກ່ອນ. ສອນໜ້າສົນໃຈກວ່າ. ໄປກ່ອນນະ ໄປກ່ອນ ໄປກ່ອນ. ຫຍັງບໍ່ມາ? ອ້າວ ແຍ່ງເບິດບໍ່? ກິນເຂົ້າແລ້ວກໍໄປຊື້ ຄ່ຳໆມາສອນ. ຕ້ອງຫຍິບຊະກ່ອນ. ຫຍິບຫຍັງ? ຫຍິບຫຍັງ? ປະມານມື້ໜຶ່ງ. ກ່ອນໆ ຄືແບບວ່າມື້ໜຶ່ງສອນ. ປອກອອກແລ້ວຫຼາຍມື້ນີ້ ກຳລັງໂຜຂຶ້ນມາແຕ່ດິນ. ແຕ່ໄປເຫັນຈັກດອກ. ຄືກິນມັນເຍອະບໍ່? ມັນບໍ່ມີກິ່ນ ໄມ່ບໍ່ເນາະ ມັນອອກ ມັນເປັນບາງຄຳ. ມາຄວາມຈິງ ປີນີ້ນະຫິວເຫັດປວກ. ເພິ່ນກະສາມ ເຫັດຫຍັງກໍຫິວ. ແທງຫອກຍັງບໍ່ມີ. ເພາະວ່າຕອນຍັງນ້ອຍ ຂາຍອຳນາດ ໄປປ່າ ເຮົາບໍ່ເຫັນລະໂງກອະໄລ ເຮົາບໍ່ເຫັນປວກອະໄລລະໂງກ. ບໍ່ເຫັນໂງກ ບໍ່ເຫັນລະງາກ ຄັນມັນແລງ. ເຮົາມາປິ ປີໃດມັນແລງ ເຫັນລະງາກ ມັນໃຫ້ກິນ ເນາະ ບໍ່ເຫັນລະໂງກ ເຫັນລະງາກນະ ຄັນມັນແລງກໍຊິເພາະ. ປີນີ້ບໍ່ມີ ບໍ່ ເຫັນລະງາກແຊບເດ້ ແຕ່ວ່າເຂົາວ່າມັນເບື່ອ. ເຂົາກໍມັນກອກໃຫ້ນົນນາປະເຖົ້າ. ບ້ານເຮົາເບື່ອຫຍັງ? ຈະຕື່ນຕັນນະເບື່ອ. ຄຶ້ມຝົນມາພີ່ນ້ອງ ບັນຍາກາດຍາມແລງ ຫຼັງຈາກກິນເຂົ້າກິນນ້ຳແລ້ວ ເບິ່ງຊົງນີ້ຄືຊິຕົກຢູ່ມື້ນີ້ ຝົນສີຄຶ້ມໆ ຟ້າຮ້ອງຫຶ້ມໆ ຈັກໄດ້ອີ່ຫຍັງຍາມມື້ແລງ ໄດ້ແນວກິນແລງກະແມງຈີລໍ ປົ່ນແຊບເດ້ພີ່ນ້ອງ ຈີລໍ ອາຫານບ້ານເຮົາ ປົ່ນນີ້ຄັກໆ ເອົ້າ ໄປ ຕັກກະແຕນໃຫຍ່ເອົາມາຕື່ມກັນບໍ່? ເຫັນຢູ່ເດ້ ຟ້າຮ້ອງດີ ຈີລໍຕົວຜູ້ບໍ່? ຂຸຍຈີລໍຢູ່ນີ້ກໍມີສອງອັນ ນີ້ຂຸຍມັນ ພໍຢູ່ນີ້ກິງ. ພໍລີກິງ ເບິ່ງແນ່ນີ້ ມັນຫຼົ່ນຢາຢູ່ໝາກບ່ວງ ແນວກິງມັກ ແຊບເດ້ ຊິຄິດຂີ້ດິນບໍ່ກິນເດ້ລູກ ເຊັດ. ມາແຕກເດ້ ມາແຕກເດ້ພໍ່ ພໍ່ຢາກໄດ້ຫຼາຍ ຫາເງິນພໍ່ ກິງຫາເງິນແບບນີ້ເດ້ພໍ່ ພໍ່ຫາເງິນແບບຄືກິງເດ້. ຫອມບໍ່ ອັນຫາບອັນນີ້? ມາ ພໍ່ໄດ້ເງິນດູ ພໍ່ໃຫຍ່ເບິ່ງດູ ຕ້ອງຫາເງິນນີ້ ເຮົາໄປຫາເງິນນີ້ ພໍ່ ຄືຊຸດເຈ້າ ຊຸດເອື້ອຍນີ້ ຊຸດເອື້ອຍແດງ ພໍ່ເອື້ອຍ ເອົາເປັນ ພໍ່ເຮັດຢູ່ຄື ເລິກເຕີບເນາະ ຈີລໍ. ເອົາພໍ່ ເຮົາຢາກເອົາອີກເດ້ພໍ່ ເອົາບໍ່ ບໍ່ ມັນອັນຂວດຂຸຍໃໝ່ຈັ່ງຊີ້ນະ ບາງເທື່ອກໍບໍ່ເລິກ ແຕ່ວ່າບາງເທື່ອກໍເລິກ ບາງເທື່ອກໍ ອີງຕາມ ບາງເທື່ອກໍສຸດຊື່ໆ ບໍ່ມີຈີລໍກໍມີ ບາງເທື່ອກໍຂຸຍເກົ່າ ຕື້ນກວ່າ ແມ່ນບໍ່? ເຖິງຢູ່ ເຖິງເດ້. ໂອ້ ຕຸ້ຍອີ່ຫຼີເນາະ ຢູ່ໃນຮົ່ມໄມ້ນະ ມັນກິນຫຼາຍນະ ມັນຕຸ້ຍ. ຜູ້ໃດກໍມີແຕ່ຫວ່ານເຂົ້າພີ່ນ້ອງເອີຍ ແຕ່ວ່າໜ້າຫວ່ານເຂົາເຈົ້າກໍອອກດີຢູ່ ເປັນເດີ່ນນຳ ອອກນຳ ມັນປະສົມປະສານກັນ. ສ່ວນໜ້າຫວ່ານເຮົາກໍກຳລັງເລີ່ມຂຽວຂຶ້ນມາໜ້ອຍໜຶ່ງພີ່ນ້ອງ ແຕ່ວ່າມັນບໍ່ທັນໄດ້ອອກເບິດ. ຖ້າມັນອອກເບິດນີ້ໜ້າຊິສະເໝີກັນຢູ່. ແຕ່ວ່ານົກກິນ ນົກກະທ່ຽວມາຈອບກິນຢູ່ ນົກກະຈາບ. ຊ່ວງແລງໆ ຊ່ວງເຮົາເມືອບ້ານແຮ່ງລົງຫຼາຍ ລົງເປັນ 10 ເປັນ 20 ເປັນຝູງ ເປັນ 40 50 ພຸ້ນກໍມີພີ່ນ້ອງ. ຝູງມັນໃຫຍ່ ນົກອັນນີ້ ມັນເຕີບໂຕໄວ. ເບິ່ງແຖວກົກໄມ້ນີ້ມີແຕ່ຮັງມັນ. ບໍ່ຮູ້ຊິຕົກຫຼືບໍ່ພີ່ນ້ອງເອີຍ ຄຶ້ມໆໆຢູ່ຕະຫຼອດ ແຕ່ວ່າບໍ່ເຫັນມັນຕົກ. ພໍ່ກັບອີ່ແມ່ເອົາງົວເມືອແລ້ວ ເຮົາກໍຊິໄດ້ເດີນທາງກັບແລ້ວພີ່ນ້ອງ. ເມືອປົ່ນຈີລໍກິນແລງ ເພາະວ່າຊ່ວງແລງເມຍໄປຂຸດຈີລໍ ໄດ້ແນວກິນແລງແລ້ວມື້ນີ້. ໂອເຄພີ່ນ້ອງ ພໍ້ກັນຄລິບໜ້າເດີພີ່ນ້ອງ. ສຳລັບຄລິບນີ້ກໍຊິລາພີ່ນ້ອງຢູ່ໃນຕະກ້າແລ້ວພີ່ນ້ອງ. ພໍ້ກັນວິດີໂອໜ້າ. ຂອບໃຈຫຼາຍໆ ຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາເບິ່ງຄລິບໃຫ້ ເປັນກຳລັງໃຈໃຫ້ກັນມາໂດຍຕະຫຼອດ.